ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ຂ່າວດີຂອງ ສປປ ລາວ ເນາະ ທີ່ວ່າຈະໄດ້ຮັບສິດທິພິເສດໃນການສົ່ງສິນຄ້າກະສິກຳເນາະ ເຂົ້າໄປທີ່ສະຫະພາບຢູໂຣບໄດ້ງ່າຍຂຶ້ນ. ຊາວກະສິກອນ ແລະ ຜູ້ສົ່ງອອກກາເຟ ຫຼືວ່າໄມ້ ຫຼືວ່າຢາງພາລາຈາກ ສປປ ລາວ ກຳລັງຈະໄດ້ຮັບສິດທິພິເສດໃນການເຂົ້າເຖິງຕະຫຼາດຂອງຢູໂຣບ ພາຍຫຼັງຖືກປະກາດໃຫ້ເປັນປະເທດທີ່ມີຄວາມສ່ຽງຕ່ຳ ພາຍໃຕ້ລະບຽບການຂອງສະຫະພາບຢູໂຣບ ຫຼືວ່າ EU ວ່າດ້ວຍສິນຄ້າທີ່ປາສະຈາກການທຳລາຍປ່າ ແລະ ການເສື່ອມໂຊມຂອງປ່າໄມ້ ຫຼືວ່າ EUDR. ນີ້ໝາຍຄວາມວ່າຜະລິດຕະພັນເຫຼົ່ານີ້ຈະໄດ້ຮັບການກວດກາເຄັ່ງຄັດໜ້ອຍທີ່ສຸດເນາະ ເມື່ອເຂົ້າສູ່ສະຫະພາບຢູໂຣບ, ເຮັດໃຫ້ຜູ້ຜະລິດລາວເນາະ ສາມາດທີ່ຈະເຂົ້າເຖິງໜຶ່ງໃນຕະຫຼາດທີ່ໃຫຍ່ທີ່ສຸດຂອງໂລກໄດ້ງ່າຍຂຶ້ນ. ກົດລະບຽບໃໝ່ຂອງ EU ວ່າດ້ວຍການຕ້ານການຕັດໄມ້ທຳລາຍປ່າ ເຊິ່ງຈະມີຜົນບັງຄັບໃຊ້ຢ່າງເຕັມຮູບແບບໃນທ້າຍປີ 2025 ມີຈຸດປະສົງເພື່ອຍຸຕິການເຊື່ອມໂຍງສິນຄ້າກະສິກຳຕົ້ນຕໍກັບການຕັດໄມ້ທຳລາຍປ່າ ຫຼືວ່າການເສື່ອມໂຊມຂອງປ່າໄມ້. ສິນຄ້າເຫຼົ່ານີ້ລວມມີປະເພດສັດລ້ຽງກໍຈະມີງົວ, ມີໂກໂກ້, ມີກາເຟ, ມີນ້ຳມັນປາມ ແລະ ກະມີຢາງພາລາ, ຖົ່ວເຫຼືອງ ແລະ ຜະລິດຕະພັນຈາກໄມ້. ເພື່ອໃຫ້ສອດຄ່ອງກັບລະບຽບເນາະ, ກົດລະບຽບຜະລິດຕະພັນທັງໝົດຕ້ອງສາມາດຕິດຕາມແຫຼ່ງທີ່ມາໄດ້ ແລະ ກະຕ້ອງບໍ່ໄດ້ມາຈາກດິນທີ່ຖືກບຸກເບີກຫຼັງຈາກວັນທີ 31 ທັນວາ ປີ 2020. ທ່ານເອກອັກຄະລັດຖະທູດສະຫະພາບຢູໂຣບປະຈຳ ສປປ ລາວ ທ່ານ ມາກ ກາເລເຈີ ເນາະ, ທ່ານກ່າວວ່າ ການຕັດສິນໃຈໃນຄັ້ງນີ້ສະທ້ອນເຖິງຄວາມພະຍາຍາມຂອງລາວໃນການປົກປ້ອງປ່າໄມ້ຂອງຕົນເອງ. ນີ້ເປັນຂ່າວດີສຳລັບລາວ ແລະ ກະສຳລັບຜູ້ທີ່ວ່າຜະລິດໃນລາວ ທີ່ວ່າສົ່ງອອກກາເຟ ຫຼືວ່າໄມ້ ຫຼືວ່າຢາງພາລາໄປທີ່ສະຫະພາບຢູໂຣບ. ການນຳເຂົ້າຈາກ ສປປ ລາວ ຈະໄດ້ຮັບການກວດກາລະດັບການປະຕິບັດຕາມເນາະ ທີ່ວ່າຕ່ຳທີ່ສຸດໃນໂລກ. ນີ້ແມ່ນການຮັບຮູ້ເຖິງຄວາມພະຍາຍາມທີ່ລາວໄດ້ເຮັດເພື່ອທີ່ຈະຕໍ່ສູ້ກັບການຕັດໄມ້ທຳລາຍປ່າ. ທ່ານກ່າວຕື່ມອີກວ່າ EU ຫວັງວ່າຈະເລີ່ມການເຈລະຈາໃນໄວໆນີ້ ກ່ຽວກັບການເປັນຄູ່ຮ່ວມມືດ້ານປ່າໄມ້ລະຫວ່າງລາວ ແລະ EU ເພື່ອສະໜັບສະໜູນການກະສິກຳແບບຍືນຍົງ ແລະ ກະປົກປ້ອງຕ່ອງໂສ້ອຸປະທານເນາະ ທີ່ວ່າອີງໃສ່ປ່າໄມ້. ກົດລະບຽບຂອງ EU ວ່າດ້ວຍການຕ້ານການຕັດໄມ້ທຳລາຍປ່າ ເປັນບາດກ້າວທີ່ສຳຄັນໃນຄວາມພະຍາຍາມທົ່ວໂລກ ເພື່ອຕໍ່ສູ້ກັບການຕັດໄມ້ທຳລາຍປ່າ ແລະ ການເສື່ອມໂຊມຂອງປ່າໄມ້, ໂດຍມັນໄດ້ນຳໃຊ້ເນາະ ໄດ້ທັງການຕັດໄມ້ທຳລາຍປ່າທີ່ຖືກກົດໝາຍ ແລະ ກະຜິດກົດໝາຍ ແລະ ກະກວມເອົາສິນຄ້າກະສິກຳເນາະ ກະສິກຳຕົ້ນຕໍເຈັດຊະນິດທີ່ວ່າຜະລິດທັງພາຍໃນ EU ຫຼືວ່າໃນປະເທດອື່ນໆ. ກົດໝາຍດັ່ງກ່າວສ້າງກົດລະບຽບກ່ຽວກັບການກວດສອບເນາະ ຢ່າງເຂັ້ມງວດ ແລະ ກະຕິດຕາມແຫຼ່ງທີ່ມາສຳລັບບໍລິສັດ ເພື່ອແນໃສ່ການກຳຈັດການຜະລິດຜະລິດຕະພັນທີ່ວ່າເຊື່ອມໂຍງກັບການຕັດໄມ້ທຳລາຍປ່າອອກຈາກຕ່ອງໂສ້ອຸປະທານເນາະ. ອັນນີ້ກໍຄືຂ່າວສານທີ່ວ່າເຮົານຳມາເລົ່າ ກໍຄືຂອບໃຈຈາກວຽງຈັນທາມເນາະ ທີ່ວ່າສະໜອງຂໍ້ມູນໂຕນີ້. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າ ຖືວ່າເປັນຂ່າວດີສຳລັບຜູ້ຜະລິດລາວ ໂດຍສະເພາະສິນຄ້າທີ່ເປັນກະສິກຳເນາະ ກໍຄືຈະສົ່ງເຂົ້າສະຫະພາບຢູໂຣບນີ້ງ່າຍຂຶ້ນ ຖືວ່າເປັນຕະຫຼາດໃຫຍ່ອັນດັບຕົ້ນໆຂອງໂລກເນາະ ທີ່ວ່າຫຼາຍປະເທດກໍຢາກທຳການຄ້າຂາຍເນາະ ແຕ່ວ່າຫຼາຍປະເທດກໍຖືກແບນ ເນື່ອງຈາກວ່າບໍ່ຜ່ານກົດເນາະ ບາງທີກໍມີຜະລິດຕະພັນທີ່ໄດ້ມາຈາກການຕັດໄມ້ທຳລາຍປ່າ ໂດຍສະເພາະພວກເຟີນີເຈີຫຍັງຕ່າງໆ ຖືວ່າບໍ່ຜ່ານເນາະ ແລ້ວກະຖືກປະຕິເສດ. ແຕ່ວ່າລາວເຮົານີ້ຖືວ່າໄດ້ຮັບກໍລະນີພິເສດເນາະ ສິດທິພິເສດທີ່ວ່າຈະສົ່ງເຂົ້າສະຫະພາບຢູໂຣບໄດ້ງ່າຍຂຶ້ນເນາະ. ສະນັ້ນນີ້ ຜູ້ປະກອບການລາວມີເຮຢ່າງແນ່ນອນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus. ຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ອີພລັສ ປົກປ້ອງຕັບ ແລະແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນງ່າຍ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.